ໂດຍ ຂອບໃຈຫຼາຍໆ. ອຶບ ອຶບ ໂອ້ ໂດ ນີ້ບໍ່ ສາວຊິມັກ ຕີນຂີ້ລາຍ ຍັງກໍຂີ້ລາຍ. ໂອ້ຍ ອ້າຍຄືກັນນັ້ນແຫຼະນ້ອງເອີຍເນາະ ບໍ່ກ່ຽວກັນດອກ. ເບິ່ງຕີນນີ້ ໃຜຊິຢາກເບິ່ງຕີນນີ້ ດຳປີ ຄືກັບ ເງິນນີ້ກໍ 1 ລ້ານກີບ ເອົາມອບໃຫ້ເຈົ້າເດີນ້ອງເດີ. ໂດຍ. ເອົາເນາະ ໂດຍ ມີແຕ່ຝາກຂອບບຸນຂອບຄຸນທາງແມ່ນາງໃຈດີເພິ່ນເນາະ. ໂອ້ ເພິ່ນຊົດຊ່ວຍມາຕະຫຼອດເດ້ພີ່ນ້ອງເນາະ. ໄປເຮັດມື້ນີ້ ເຮັດແຕ່ຈັກໂມງມື້ນີ້? ໄປແຕ່ 5 ໂມງ. ພໍ່ເຮົາໜຶ້ງເຂົ້າແລ້ວ. ໂດຍ. ພໍ່ເຮົາໄປ. ຝາກຫຍັງ ຝາກຫຍັງ? ຝາກກົດໄລກົດ Subscribe ແດ່ເດີ ຢູ່ທີ່ຊ່ອງບ່າວເຂີຍຫຼ້າເດີ FC ທຸກຄົນ. ໂດຍ ໂດຍເນາະ. ເອົາ ພີ່ນ້ອງເນາະ ຕັດພາບຕັດຊ່ອງມາອີກ ບາດນີ້ກະຢູ່ບ້ານຊ່ອງຂອງນ້ອງສອນ ພີ່ນ້ອງເນາະ ບ້ານສະແລວ ເມືອງເຊໂປນ ແຂວງສະຫວັນນະເຂດຄືເກົ່າ ພີ່ນ້ອງເນາະ. ໂອ້ຍ ທ້ອງຟ້າມື້ນີ້ເນາະ ອາກາດດີຂະໜາດເນາະ ບໍ່ແດດ ແຕ່ວ່າມີລົມໜາວເດີພີ່ນ້ອງເດີເນາະ. ມາແຕ່ໃສນ້ອງຊາຍມື້ນີ້? ໂອ້ ໄດ້ຍິນຂ່າວບຸກປ່າມັນເນາະ. ໂດຍ. ໂດ ສະບາຍດີເຈົ້າ. ໂອ້ ເປັນໃດ ເມື່ອຍບໍ່? ເມື່ອຍແລ້ວ ສຸດໆເລີຍ. ໂດຍ. ນັ້ນແຫຼະ ເຈົ້າໃສ່ເສື້ອບ່າວຈັນເນາະ ເປັນນຳເຈົ້າໃສ່ເສື້ອບ່າວຈັນນີ້ແຫຼະ. ໂດຍ. ຈຶ່ງເມື່ອຍເນາະ. ເພິ່ນວ່າໃສ່ເສື້ອບ່າວຈັນນີ້ດຸທຸກຄົນລາວວ່າ ຄືວ່າເຫັນເອົາອັນລົດແກ່ມັນບໍ່? ໂດຍ. ໂດ ແກ່ມັນ ຍັງໄປໄດ້ຢູ່ເນາະ. ໂດຍ. ໂດຍເນາະ. ອ້າວ ລົດເຈົ້າກໍບໍ່ໄດ້ແກ່ໄດ້ ລົດເຈົ້າຄົນດຽວດອກນ້ອງເອີຍ ເຈົ້າເບິ່ງລົດອ້າຍນີ້. ໂດຍ. ຫຼາຍ ເຕັມແມັກຄືກັນນະ ຫຼາຍຄົນແກ່ມັນ ຊ່ອຍໆກັນໄປ ແບບເນາະ ຊ່ວຍເຫຼືອກັນໄປ. ໂດຍ. ເອົາ ມື້ນີ້ອ້າຍມີອັນນີ້ມາໃຫ້ ເອົາລົງກ່ອນ ເອົາເຂົ້າລົງກ່ອນ. ໂດຍ. ນີ້ 50 ໂລເລີຍ ແໜ້ນໆເລີຍເນາະ. ໂດຍ ຂອບໃຈຫຼາຍໆ. ອຶບ ອຶບ ໂອ້ ໂດ ເນາະ. ຕັ້ງໄວ້ຫັ້ນກ່ອນເນາະ ໄປຢ້ຽມເນາະ ເຂົ້າໜຶ່ງກະສອບ ແລ້ວກະນີ້. ໂດຍ ຂອບໃຈຫຼາຍໆ. ບ້ານເຈົ້າເອີ້ນຫຍັງອັນນີ້? ໄຂ່ ຕະລະຕຣວຍ. ຮະ? ຕະຕຣວຍ ຕະລະຕຣວຍ ຕະລະຕຣວຍ. ໂດຍ. ແລ້ວກະມາມ່າ. ໂດຍ. ມາມ່າປາກະປ໋ອງຂອງໄທຢ່າງດີ. ໂດຍ ຂອບໃຈຫຼາຍ ໆ. ໃຊ້ໄປຕັ້ງໄປວາງຢູ່ຫັ້ນມີຫຍັງແດ່ຮະ? ຍັງບໍ່ເບິດໃດ໋. ໂດຍ. ຍັງມີຫຼອດໄຟອີກ. ໂດຍ. ອັນນີ້ເອົາລອງສຽບເບິ່ງຢູ່ນ້ອງໄດ້ບໍ່? ໄດ້. ເອົາໄປຕໍ່ເຂົ້າເຮືອນຄົວເຈົ້າເດີ. ໂດຍ. ລອງສຽບເບິ່ງ ລອງສຽບເບິ່ງ. ກິນເຂົ້າກິນນ້ຳຫຼືບໍ່? ຍັງ. ລອງສຽບເບິ່ງໂລດ ປັກນະ. ເມື່ອຍ ກິນເຂົ້າ. ຄັນມັນບໍ່ພໍ ດຽວຊື້ສາຍໄປຕໍ່ໃຫ້ອີກ. ໂດຍ ບໍ່ເປັນຫຍັງ. ນີ້ແຫຼະ ນີ້ກໍຕໍ່ໄປນີ້ ດຶງອັນນີ້ນີ້. ໂດຍ ເອົາສາຍຢູ່ໃນອີກ ສາຍແບບນີ້. ອໍ ສາຍຢູ່ໃນເຮືອນຄົວເຮົາມີຢູ່ເນາະ. ໂດຍ. ເອົາມາຕໍ່ຊິກໍໄດ້ພີ່ນ້ອງເນາະ. ໂດຍ ແມ່ນແຫຼະເນາະ. ໂຕ ຍັງບ້ານນ້ອງຕົ້ນກ້າພີ່ນ້ອງເນາະ. ເອົາລອງສຽບເບິ່ງຢູ່ ມັນໄດ້ບໍ່? ມັນບໍ່ຕິດ ດຽວໄປປ່ຽນຄືນ. ແຕ່ເພິ່ນລອງຫັ້ນແຫຼະພີ່ນ້ອງເນາະ ຕິດຢູ່. ເພາະວ່າຫ້ອງຄົວເພິ່ນມັນມືດ ເຫັນຫຼາຍເທື່ອແລ້ວພີ່ນ້ອງເນາະ. ບ່າວເພິ່ງກໍ ອຶບ ໂອ້ໂຫ ຄັກແຈ້ງເລີຍ ແສບຕາວີວີ. ໂດຍ ເນາະ. ໂອ້ ຄັກໆໆເນາະ. ເອົາ ພີ່ນ້ອງເນາະ ກ່ອນອື່ນເດີ ທາຍເນາະ ກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລະ FC ເບິດທຸກທ່ານ ທີ່ເຂົ້າມາຮັບມາຊົມຊ່ອງ YouTube ບ່າວເພິ່ງເຄີຍຫຼ້າຄືເກົ່າເນາະ. ບໍ່ວ່າຝັ່ງໄທ ຝັ່ງລາວ ແລະ ກະທັງຝັ່ງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງ YouTube ບ່າວເພິ່ງເຄີຍຫຼ້າອີກເຊັ່ນເຄີຍ ພີ່ນ້ອງເນາະ. ອ້າຍຖາມໂຕ 5 ແມັດ 7 ແມັດ ບໍ່ມີ ມີແຕ່ 3 ແມັດ. ໂດຍ. ກະຊ່າງ ເຮົາຍັງມີສາຍຢູ່ເນາະ ເຮົາຕໍ່ກໍໄດ້ເນາະ. ໂດຍ. ເອົາສະກອດເທບພັນໄວ້. ໂດຍ. ເປັນທາງແມ່ນາງໃຈດີທາງຝັ່ງໄທ. ໂດຍ. ເນາະ ເພິ່ນກໍສົມທົບມາລົດຈັກເຈົ້າຫັ້ນລະ. ໂດຍ. ເນາະ ລົດຈັກເຈົ້າບັດໄດ້ແລ້ວບາດນີ້. ໂດຍ. ກໍເລີຍຊື້ເປັນເຂົ້າຂອງມາໃຫ້. ໂດຍ. ຍັງຢູ່ ຍັງນຳອ້າຍຢູ່ 1 ລ້ານກີບເດີ. ໂດຍ. ເນາະ ເຈົ້າຊິເອົາເປັນເງິນສົດບໍ່ ຫຼືວ່າຊິໄວ້ໃຫ້ອ້າຍຊື້ຂອງໃຫ້? ເຮົາແມ່ນຊື້ຂອງເອງກໍໄດ້ ເຮົາຊິໄດ້ພໍໄດ້ໃສ່ນ້ຳມັນແດ່ ລົດເຮົາມັນ ເຮົາຊິແປງລົດເລີຍ. ເຈົ້າຊິແປງລົດເລີຍ? ໂດຍ. ນີ້ເບິ່ງນີ້ມັນອອກຄວັນແລ້ວ. ຂ້ອຍຄິດວ່າຄັນມີເງິນຊິແປງລົດນີ້. ເອົາ ພໍດີແຫຼະເນາະ ຕາມວັດຕາມໃຈນ້ອງເພິ່ນ. ເບິ່ງນີ້ ຮຶບ ໂອ້ ໂອ້ ມັນດີດແຮງແທ້ນີ້. ເອົາແມ່ນກ່ອນ. ເອົາເນາະ. ໂອ້ຍ ເມື່ອຍອີ່ຫຼີອ້າຍເອີຍ ຢາກຕາຍຂ້ອຍ ແລ້ວ ໝົດມື້ເລີຍ ມື້ນີ້ເຕັມທີ່ເລີຍ. ຈັກຄົນນ້ອງ ຫຼາຍຄົນບໍ່? ຫຼາຍ. ໝູ່ຄູ່ເດ້. ແທ່ນ ແທ່ນ ພັນແລ້ວ ມັນລວມແລ້ວ ພໍແລ້ວ ພໍແລ້ວ ມັນດັງແຮງ ຊາວບ້ານຊິຮ້າຍ. ມັນອັນນັ້ນແລ້ວ ໝູ່ເຮົາບອກວ່າ ເປັນຫຍັງເຈົ້າມີເງິນຄືບໍ່ແປງ? ມີເງິນມາແຕ່ໃສ ຂ້ອຍຫາກະແປງແລ້ວ ແຕ່ມັນບໍ່ໄດ້ ຂ້ອຍວ່າ ມັນຄືເກົ່າ ຂ້ອຍວ່າ ໂດຍ ເນາະ ຊິເອົາແກະອອກບໍ່ບາດນີ້? ແກະອອກເຄິ່ງເຂົານີ້ ເຄິ່ງເຈົ້າຂອງນັ້ນເດ້. ໂອເຄ ເຂົາບອກໃຫ້ມາຊ່ອຍວ່າ ມື້ນີ້ມາຊ່ອຍຂ້ອຍເດີ ແບບມາຊ່ອຍກັນ ເອົາແຮງກັນ ແບບຊ່ອຍເຫຼືອກັນໄປ ເຮົາມີລົດຊິແກ້ໃຫ້ລາວມັນ. ສວນຢູ່ຫຼັງບ້ານນີ້ບໍ່? ໂດຍ. ເຫັນບ່າວໄລເຂົ້າໄປເບິ່ງຢູ່ພີ່ນ້ອງ ໂດຍ ຖ້າວ່າເພິ່ນຍັງຢູ່ບ້ານໜອງຕົ້ນກ້າ. ໂດຍ. ເລີຍບໍ່ໄດ້ເຂົ້າໄປຊ້ຳ ໂອ້ຍເນາະ ຮຶບ ມັນດີດຕາອີກແລ້ວ. ໂດຍ. ມັນດີດຕາ ມັນດີດຕາບໍ່ຕອນນະ? ເຈັບນະອັນນີ້. ເອີເນາະ ເອົາ ລະມັດລະວັງເອົາແຫຼະ ໃສ່ເກັບສາຍສັກແບັດກັນພີ່ນ້ອງເນາະ. ບໍ່ໄດ້ຫຍັງກິນທາງຕູ້ພໍ່? ຕົ້ມນ້ຳຮ້ອນ ໂອ້ຍເນາະ ຍັງບໍ່ມີແນວກິນຊ້ຳ. ໄປທີ່ແຫຼະນີ້ ມັນມືດພີ່ນ້ອງເນາະ ນ້ອງຊອນແກະອອກ ແຕ່ກໍຍັງມືດຢູ່ເນາະ. ພໍດີໄດ້ດອກໄຟມາໃຫ້ເພິ່ນເນາະ. ຖ້າບໍ່ໄດ້ເອົາແຮງກັນ ມັນຂາຍມັນຂາຍຫຍັງກໍບໍ່ມີ. ສົມມຸດຈ້າງມັນກໍຫຼຸບເລີຍເນາະ. ໂດຍ ເຮົາຈ້າງ ເຮົາຊິມີເງິນມາແຕ່ໃສ? ໂລກໍໂລລະພັນ ຄັນຈ້າງໝູ່ກໍມື້ລະແສນ 10 ຄົນກໍລ້ານໜຶ່ງແລ້ວ. ແມ່ນແຫຼະ. ບໍ່ມີເງິນຊິໃຫ້ດອກ. ຮຶບ ຂອງເຈົ້າເດ້ຊະ ຍັງບໍ່ໄດ້ກົນບໍ່? ໂອ້ຍ ດຽວອາດຈະໄປກົນຊ່ອຍ. ພໍແຫ້ງແລ້ວ ມັນຂ້ອຍ ຈັກເດືອນໃດຊິໄດ້ກົນ. ແບບມັນ ເຮົາລາຄາລົງກັບມັນເຮົາໜ້ອຍດຽວ ເຮົາຕ້ອງໄປເອົາແຮງໝູ່ກ່ອນ. ແນວນັ້ນ ຖ້າເຮົາບໍ່ໄດ້ເອົາ ມັນກໍບໍ່ມ່ວນ. ແບບໝູ່ສ່ວນຫຼາຍ. ສ່ວນເຮົາຄາວດຽວ. ສວນເຮົາມັນນ້ອຍເນາະ. ໂດຍ. ເຂົ້າໄປເບິ່ງແລ້ວບໍ່ ສວນມັນເຈົ້າ? ເບິ່ງແລ້ວ. ເປັນແນວໃດ ງາມຢູ່ບໍ່? ບໍ່ ບໍ່ງາມປີນີ້. ສວນໝູ່ເຮົານີ້ ສວນເຮົາກົນນີ້ກໍບໍ່ງາມ. ມີແຕ່ສອງຄັນລົດຮອນໄດກັບຕຳລັງຫົກໂຕນ. ຫົກໂຕນ. ໂດຍ ໝົດທັງນັ້ນ. ໂຕນໜຶ່ງເພິ່ນຂາຍໄດ້ເທົ່າໃດເນາະ ໂຕນໜຶ່ງເນາະ? ໂຕນໜຶ່ງຕໍ່ລ້ານໜຶ່ງ. ແປດໂຕນ ແປດໂຕນ ແປດໂຕນເທົ່າໃດ? ແປດໂຕນສອງບໍ່ລະ ກໍກິນແລ້ວ 2 ລ້ານ. ເອີ ຈ້າງອັນຊື້ເຄື່ອງຢູ່ຂອງກິນໃຫ້ ອັນນັ້ນກໍ 2 ລ້ານເລີຍເນາະ. ໂດຍ ກິນແບບຊື້ໄກ່ ຊື້ຫຍັງ ແລ້ວກໍຊື້ນ້ຳຫວານອີກ. ເນາະ ໃຫ້ພວກໝູ່ທີ່ມາເຮັດວຽກກິນ. ອັນລ້ຽງເຂົ້າລ້ຽງນ້ຳເພິ່ນ. ໂດຍ ວ່າຊັ້ນຊະ. ໂດຍ ຖ້າເຮົາບໍ່ໄດ້ລ້ຽງແບບໝູ່ກໍບໍ່ມ່ວນແຫຼະ. ບັດ ໂດຍ ມາເຮືອນໝູ່ ໝູ່ລ້ຽງເຂົ້າລ້ຽງນ້ຳ ແບບ ໂອ້ ໂດຍ ເຈົ້າຄືຂີ້ຖີ່ແທ້ຊ່ຳນີ້. ລົດລາງໝູ່ຊ່ອຍແກ່ກັນແບ່ງກັນ. ເຈົ້າໄດ້ຊະບາດນີ້ ແຕ່ຊິມີເງິນອັນຊື້ຂອງກິນໃຫ້ໝູ່ກິນເດ້ເນາະບາດນີ້. ໂອ້ຍ ຈັກຊິເຮັດແນວໃດ. ເອີ ກໍເບິ່ງກ່ອນເຫັນ. ຂາຍບາງເທື່ອກໍຕິດໜີ້ກ່ອນລະ. ຕິດໜີ້ກ່ອນ. ໂອ້ຍເນາະ ຕິດເກືອບຊະນະ. ເກືອບສົມມຸດອ້າຍຊື້ຂອງມາໃຫ້ເຈົ້າເບິດເລີຍ. ໂດຍ. ເນາະ ຄັນອ້າຍຍັງຄິດຢູ່ວ່າ ເອີ ທາງນ້ອງຊອນນີ້ອາດຈະຊື້ນ້ຳມັນເນາະ. ໂດຍ. ຊ່ວງນີ້ເພິ່ນຊິເຂົ້າປ່າມັນເດ້ ເອົານ້ຳມັນເບິດບໍ່? ໂດຍ. ຕອນແລກອ້າຍຊິຊື້ນ້ຳມັນມາໃຫ້ເລີຍ ບັດຊິຊື້ກະຕຸກໃໝ່ ມັນກໍຊິສິ້ນເປືອງໄປອີກນະ. ຢ່າລະ ກໍເລີຍໃຫ້ເຈົ້າ ໄວ້ໃຫ້ເຈົ້າໄປຊື້ເອົາເອງເນາະ. ໂດຍ. ເພື່ອວ່ານ້ອງເພິ່ນຢາກໃຊ້ ເພື່ອເປັນໜີ້ເປັນສິນ. ບໍ່ໄດ້ເປັນໜີ້ເປັນສິນຕິ? ບໍ່ ບໍ່ໄດ້ໜີ້ໃຜ. ດີແລ້ວເນາະນ້ອງເນາະ ບໍ່ເປັນໜີ້ ຄືຊິວ່າເບົາ ສະບາຍໃຈ. ແມ່ນຫຍັງນະ? ລົດ. ບໍ່ ກ້ວຍໃຜນະ ຄືເຫຼືອງແທ້ນະ? ກ້ວຍຄົນຢູ່ບ້ານເຮົາ. ອໍ ເຫຼືອງອາລ່າມ. ເຂົາມຽນມາຝາກວ່າ ເພິ່ນຝາກໄວ້ຢູ່ເດີ. ຝາກໄວ້ຢູ່ໃນຕູບຫັ້ນ ເວົ້າວ່າ. ອໍ ເຫຼືອງເຮີ ພີ່ນ້ອງເນາະ. ໂອ້ຍ ຖ້າກິນຊ້ຳ ບານານາວ່າຊັ້ນຊະ. ໂດຍ. ເນາະ ເອົາ ມີແຕ່ໃຫ້ເຈົ້າ ທາງເຈົ້າມາຂອບບຸນຂອບຄຸນທາງແມ່ນາງເພິ່ນເນາະ. ໂດຍ. ເອົາ ພີ່ນ້ອງເນາະ ອຶບ ເບິ່ງ ເຂົ້າມາເບິ່ງກ່ອນ. ນີ້ ມີໄຂ່ ມີປາກະປ໋ອງຂອງໄທ ສາມແມ່ຄົວໂຕນີ້ນີ້ ໂອ້ຍ ແຊບ. ໂດຍ. ມື້ໜ້າມື້ໃນທາງອ້າຍກະມາແວະກິນນຳນ້ອງເພິ່ນຄືເກົ່າເນາະ. ໂດຍ. ເຂົ້າ 50 ໂລນີ້ໄດ້ຈັກມື້ນ້ອງ? ໄດ້ລະເດືອນໜຶ່ງ 2 ເດືອນ ຜູ້ດຽວເຮົາກໍພໍເຮົາກິນ. ຕອນແລກອ້າຍຊິຊື້ມາຫຼາຍໆເລີຍ. ໂດຍ. ຄິດວ່າຢ້ານນ້ອງບໍ່ມີເງິນໃຊ້ເງິນສອຍ ໂດຍ ຊື້ນ້ຳເມືອກນ້ຳມັນພີ່ນ້ອງເນາະ. ໂດຍ. ຄືນ້ອງເພິ່ນເວົ້າແຫຼະ ໃຫ້ພໍ່ກະເທື່ອ 40-50 ຊື້ກະຟອກກາແຟກິນ. ມື້ນັ້ນ ໂດຍ ອ້າຍກໍຊື້ມາໃຫ້ແລ້ວກາເຟເນາະ. ໂດຍ. ຊື້ຢາສູບ. ໂອ້ ຢາກ ຍັງ ຢາກກິນກາເຟເດ້. ໂດຍ ຢູ່ເທິງເຮືອນ. ໂອ້ ຊົງໃຫ້ກິນຢູ່ ຊົງເປັນຢູ່ບໍ່? ຊົງເປັນ ຈັກໜ້ອຍກ່ອນເນາະ. ໃສ່ ສຽບນ້ຳຮ້ອນໂລດ ໂດຍ ຊິລອງຊິມ ຊິມມືນ້ອງພີ່ນ້ອງເນາະ. ມີລາງວັນໃຫ້ ຕ້ອງມີອັນ ແນວອັນ ຊົງນ້ຳຊອກນ້ຳຊາໃຫ້ອ້າຍກິນຕະຫວາເນາະ. ໂດຍ ວ່າເປັນຫຍັງອະ. ເອີ ເບິ່ງກ່ອນພີ່ນ້ອງ ຂ້ອຍກິນຕອນນີ້ ຂ້ອຍຊິນອນຕອນໃດເນາະບັດນີ້. ເອົາ ເອົາ ພີ່ນ້ອງເນາະ ນັ່ງເຄົ້າເມົ້າ ບໍ່ໂຕ ຕີນຄົນຂະຫຍັນ ຂໍໂທດຂໍອະໄພພີ່ນ້ອງເນາະ. ໂອ້ຍ ແບບນີ້ບໍ່ ຜູ້ສາວຊິມັກ. ຕີນຂີ້ລາຍ ຫຍັງກໍຂີ້ລາຍ. ໂອ້ຍ ອ້າຍຄືກັນຫັ້ນແຫຼະນ້ອງເອີຍເນາະ ບໍ່ກ່ຽວກັນດອກ. ເບິ່ງຕີນນີ້ ໃຜຊິຢາກເບິ່ງຕີນນີ້ ດຳປີ ຄືກັບ ຄືກັບ ຄົນເຮັດວຽກ ພີ່ນ້ອງເນາະ. ເນາະ ອ້າຍກໍຊິມອບເປັນເງິນໃຫ້ເຈົ້າ ທັງເຈົ້າເລີຍກໍແລ້ວກັນເນາະ. ໃຫ້ເຈົ້າເບິ່ງກ່ອນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 10 ໃບໜ້ອຍເນາະ. ໂໝດອາຍບາ ເສຍຫຍ້າແລ້ວຊິໄປສົ່ງຢູ່ເຮືອນເນາະ. ຂໍໂທດຂໍອະໄພພີ່ນ້ອງເດີ. ນ້ອງຊາຍເດີ ເປັນເງິນທັງໝົດທັງມວນນີ້ ຊື້ເຂົ້າຊື້ຂອງກໍເປັນທາງແມ່ນາງຝັ່ງໄທເພິ່ນພີ່ນ້ອງເນາະ. ໂດຍ ອ້າຍກໍຈັດສັນມາໃຫ້ເຈົ້າສ່ຳນີ້. ຕອນແລກອ້າຍວ່າຊິຊື້ໜັກໆ ວ່າຢ້ານລົດມາບໍ່ຮອດພີ່ນ້ອງເນາະ ກໍບໍ່ໄກດອກ ຢູ່ບ້ານດົງເນາະ. ໂດຍ ຫາກຢາກໄດ້ ມັນດັງອຽດໆ ແຫຼະ ອັນຜູ້ຫາມເຂົ້າຂຶ້ນກໍລາວວ່າຊິເອົາໄປໄດ້ບໍ່ ລາວວ່າ ພີ່ນ້ອງເນາະ. ເງິນນີ້ກໍ 1 ລ້ານກີບ ມາມອບໃຫ້ເຈົ້າເດີນ້ອງເດີ. ໂດຍ ຮັບເອົາເນາະ. ໂດຍ ມີແຕ່ຝາກຂອບບຸນຂອບຄຸນທາງແມ່ນາງໃຈດີເພິ່ນເນາະ. ໂອ້ ເພິ່ນຊົດຊ່ວຍມາຕະຫຼອດເດ້ພີ່ນ້ອງເນາະ. ໂດຍ ທາງນ້ອງສອນເພິ່ນ ເອົາເກັບໄວ້ໃສ່ກະເປົາໂລດກໍໄດ້ເນາະ. ໂດຍ ເອົາ ຕັ້ງມົກຕັ້ງໃຈຂອບຄຸນ ຂອບຄຸນທາງແມ່ນາງເພິ່ນ. ໂດຍ ຂອບໃຈຫຼາຍໆເດີ ທາງແມ່ນາງເພິ່ນ ຂໍໃຫ້ຢູ່ດີມີແຮງ ຂໍໃຫ້ໄປໃສມາໃສ ຂໍໃຫ້ສຸຂະພາບແຂງແຮງຕະຫຼອດໄປ ຂໍໃຫ້ຫາເງິນ ຂໍໃຫ້ຈະເລີນລຸ້ງເຮືອງ ຂໍໃຫ້ສິ່ງສຳຄັນ ຂໍໃຫ້ສຸຂະພາບແຂງແຮງຕະຫຼອດໄປເດີ ທາງແມ່ນາງເອີຍ ສາທຸ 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 ແລ້ວກໍຂອບໃຈທີ່ FC ທຸກຄົນ ໂດຍ ທີ່ມາຄອມເມັນຕິດຕາມທີ່ຊ່ອງບ່າວເຄີຍລາ ແລະ ໂດຍ ກໍຂອບໃຈອ້າຍນຳເດີ ທີ່ມາຫານ້ອງ ຂອບໃຈອ້າຍຫຼາຍໆ. ໂດຍ ອ້າຍກໍດີໃຈຄືກັນ ໂດຍ ຂອບໃຈຫຼາຍໆ ທີ່ໄດ້ ມີເຂົ້າຂອງມາມອບໃຫ້. ໂດຍ ບໍ່ວ່າໃຫ້ໃຜກໍຕາມແຕ່ພີ່ນ້ອງເນາະ ດີໃຈເບິດ ໂດຍ ທາງພວກເພິ່ນຍິນດີພີ່ນ້ອງເນາະ. ໂດຍ ຂໍໃຫ້ຢູ່ດີມີແຮງໝົດທຸກຄົນເດີ ແລະ FC ແລ້ວກໍປ້າລຸງ ຂໍໃຫ້ຢູ່ດີມີແຮງໝົດທຸກຄົນເດີ ຂໍໃຫ້ສຸຂະພາບແຂງແຮງ ຂໍໃຫ້ສຸກກາຍສະບາຍໃຈເດີ ສາທຸ ສາທຸເນາະ. ໂດຍ ເອົາ ອັນນີ້ກໍມີສາຍໄຟອັນເກົ່າເຮົານະ ອັນນັ້ນໆໆ ຕິດຕໍ່ໄດ້ເນາະນ້ອງເນາະ. ໂດຍ ຍັງຢູ່ໃນເຮືອນ ດຽວຊິເອົາຕໍ່ກ່ອນ. ເອົາໂຕນັ້ນມາຕໍ່ຈາກໂຕນີ້ ຕໍ່ດີໆໄດ໋. ໂດຍ ອັນນີ້ບໍ່ໄດ້ດອກ ເພາະວ່າເອົາຕະລະບິດຂັນອອກພີ່ນ້ອງ. ໂດຍ ຕອນແລກບ່າວເຜິ້ງວ່າຊິໄປຊື້ອັນນີ້ກັບຈຸກອັນນີ້ ແລ້ວກໍເປັນນີ້ມາ ມັນແບບ ມັນເຫັນຈັ່ງຊີ້ ແລ້ວກໍເອົາຈັ່ງຊີ້ເລີຍນະພີ່ນ້ອງ ງ່າຍກວ່າເນາະ. ໂດຍ ເພາະວ່າມັນຈັ່ງບໍ່ອັນຕະລາຍ ຢ້ານໄຟຟ້າມັນຊັອດມັນຫຍັງຫັ້ນນະ. ໂດຍ ເຮົາຕ້ອງມີອຸປະກອນເຮັດຢ່າງດີເດ້. ໂດຍ ເທບພັນໃສ່ຟອກໃສ່ໄຟມາຂ້າງໃນ. ໂດຍ ອັນນີ້ເຮົາເຮັດແຄ່ອັນດຽວ ບັດເຮົາບໍ່ໄດ້ໄປເຮັດອັນອື່ນຕໍ່ຫັ້ນນະ. ໂດຍ ຖ້າເຮົາເຮັດອັນນີ້ ບ້ານນີ້ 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 ອັນນັ້ນເຮົາກໍຊິໃຊ້ຄຸນປະໂຫຍດໄດ້ຫຼາຍກວ່າເນາະ. ໂດຍ ເອົາ ມີແຕ່ເກັບອັນນີ້ນີ້ແຫຼະໄວ້ນ້ອງເອີຍເນາະ. ເອົາໄປໄວ້ຂຶ້ນຕຽງເຈົ້າ. ໂດຍ ເນາະ ບູຕີນກໍດຳປີ ເອົາຫົວມົງຫົດໄຂ່ ໄຂ່ແຕກກໍບໍ່ຈັກເລີຍເນາະ. ໂດຍ ມາມ່າລົດນີ້ນ້ອງຊອນເພິ່ນມັກກິນເນາະ. ໂດຍ ປາກະປ໋ອງກໍມື້ນີ້ກໍຈັດໄປຫຼາຍເຕີບຢູ່ໄດ໋ ປາກະປ໋ອງກໍໄດ້. ໂດຍ ສາມປ໋ອງແຫຼະ ສາມແພັກແລ້ວ ອັນນີ້ເອົາໄວ້ສຽບພຸ້ນແຫຼະ ປ້ອນອອກທາງປະຕູພຸ້ນ. ໂດຍ ຕໍ່ກ່ອນເດີ. ໂດຍ ເອົາໄປສຽບໄວ້ທາງຕູ້ພໍ່ໂລດ ຢ້ານ ໂດຍ ຍາມໜາວພີ່ນ້ອງເນາະ ງູຍ່ຽວ ໂດຍ ຂ້ຽວຄໍອອກເນາະ ສັດມີພົງມີພິດ ຢ້ານມັນຕອດມັນຫຍັງຫັ້ນແຫຼະ. ອຶບ ນີ້ລະເນາະ. ອັນນີ້ເກັບໄວ້ໃສ່ເນາະ ເອົາໄວ້ໃສ່ມຸ້ງກໍໄດ້. ໂດຍ ເອົາກາແຟກໍກິນ ບໍ່ມີຮອດຈອກຊ່ຳບໍ່ນີ້ນ້ອງ? ໂດຍ ປາດໂທ້ ຂ້ອຍກໍຊິກິນຢູ່ບໍ່ກາແຟນີ້ ຂ້ອຍກໍລືມພີ່ນ້ອງເນາະ ວ່ານ້ອງຊອນເພິ່ນຄິດບໍ່ພໍຊ້ຳວ່ານ້ອງເພິ່ນບໍ່ມີຈອກ. ເບິ່ງ ເບິ່ງ ຊີມເບິ່ງກ່ອນ. ຈັກລົດນີ້ບໍ່ເຄີຍກິນຈັກເທື່ອເດ້ ນິດກາແຟນີ້ 3 in 1 ເນາະ. ບ້ານຊ່ອງເຮືອນຊານກໍສະອາດຄືເກົ່າ. ໂດຍ ເພາະອັນ ສະບາຍ ອ້າຍຊິມານອນ ມື້ນີ້ ມື້ໃດມານອນມື້ໃດກໍແມ່ນ ໂດຍ ປູລົງເລີຍເນາະ. ໂດຍ ມື້ໃດທີ່ວ່າ ເອີຍ ເຕັມຫ້ອງແລ້ວເດີ ມື້ນີ້ເດີ ກໍຊິນອນນຳ ກໍສະບາຍ ໄປນອນໂລດ. ເຕັມຫ້ອງ ຫ້ອງເຕັມນ້ອງເອີຍ ບໍ່ແມ່ນ ໂດຍ ເຕັມຫ້ອງ. ເອົາ ເຕັມຫ້ອງກໍເຕັມຫ້ອງພີ່ນ້ອງເນາະ. ໂດຍ ເອົາ ຄືມືດແທ້ລະຄັບ ບາດນີ້ເດີພີ່ນ້ອງເດີ. ໂອເຄ ມານັ່ງສົດກາແຟກັນກ່ອນເຮົາບາດນີ້. ໂດຍ ອຶບ ອັນນີ້ອັນຕະລາຍເດ້ ໃສ່ນ້ຳຮ້ອນນ້ອງເອີຍ. ໂດຍ ກໍບໍ່ເປັນຫຍັງ ອ້າຍກິນໄດ້ຄືເກົ່າອ້າຍນະ. ໂດຍ ເຈົ້າບໍ່ກິນບໍ່? ບໍ່ ເຮົາ ປົກກະຕິຍາມມື້ເຊົ້າເຈົ້າກິນບໍ່ຊະ? ເຮົາບໍ່ກິນ ເຮົາແບບກາແຟ ເຮົາຢ້ານແບບເຮົາເຮັດວຽກໜັກ ມັນໃຈສັ່ນບໍ່? ໂດຍ ມັນສັ່ນໝົດໂຕ ເວລາເຮັດວຽກ. ເມື່ອກ່ອນນີ້ອ້າຍກິນນີ້ 3-4 ໂມງເຊົ້າຍັງລຸກຂຶ້ນມາກິນຢູ່. ໂດຍ ຄັນເອົາເອັມຮ້ອຍ ຫຼືວ່າທິນແດງອີ່ຫຍັງ ຄັນຂ້ອຍ ເວລາຂ້ອຍເຮັດວຽກ ຂ້ອຍບໍ່ກິນເຂົ້າ ຂ້ອຍບໍ່ໄດ້ຢາກກິນ ຄັນຂ້ອຍກິນເຂົ້າແລ້ວ ຈັ່ງກິນບໍ່? ໂດຍ ຂ້ອຍບໍ່ກ້າເດ້ ແບບມັນຊັອດເດ້. ຫຼາຍຜູ້ຫຼາຍຄົນແລ້ວມັນຊັອດ ເຫັນຂ້ອຍວ່າ ມັນຊັອກ ມັນຊັອດລາວ ໂອ້ຍ ມັນແຮງ ມັນແຮງເດ້ ມັນສັ່ນຈັ່ງຊີ້ ໝົດກະໂຕ ບັດຢາກກິນເຂົ້າ ບັດບໍ່ຢາກອີກ ມັນເລີຍຕັນເດ້. ນີ້ເຮົາເລີຍບໍ່ໄດ້ກິນ ຄັນເຮົາກິນເຂົ້າແລ້ວເຮົາກິນໄດ້. ເຮົາ ເວລາເຮົາແບບ ຄືເຮົານີ້ແຮງແຕກແລ້ວເຮັດວຽກຕະຫຼອດ. ມັນມີສະແກນໃນມືບໍ່? ກໍເລີຍ ຮະ ໄປເຮັດມື້ນີ້ ເຮັດແຕ່ຈັກໂມງມື້ນີ້? ໄປແຕ່ 5 ໂມງ. ພໍເຮົາໜຶ້ງເຂົ້າແລ້ວ ໂດຍ ພໍເຮົາໄປ 6 ໂມງ ພໍເຮົາ ແບບເຂົາໃຫ້ໄປແຕ່ເຊົ້າເດ້. ໂດຍ ແບບເອົາແຮງກັນ ສວນເຮົາກໍຄືກັນ ໄປແຕ່ເຊົ້າແຕ່ໂຊງ ແບບມັນຈຶ່ງງາມຈຶ່ງຄືເດ້ ເຮົາຈະໄດ້ໄປ ໂອ້ ໝໍນີ້ໄປຊົດໄປຊ່ອຍ. ໄປແຕ່ເຊົ້າເນາະ. ອາເຈືອງ ອາເຈືອງໄປບໍ່ ອາເຈືອງ? ບໍ່ ລາວບໍ່ໄດ້ໄປ. ໂອ້ ລາວຄາລູກນ້ອຍເນາະ. ໂດຍ ລາວຄາວຽກລາວ. ເອົາ ເລີຍເຮົາເນາະ ເລີຍເຮົາເອົາແຮງກ່ອນ ຈັກຊິໄດ້ຫຼືບໍ່. ເພາະວ່າເຮົາຊ່ອຍເພິ່ນໄປແລ້ວ ເພິ່ນກໍມາຊ່ອຍເຮົາເນາະນ້ອງເນາະ. ໂດຍ ເພິ່ນກໍຜູ້ທີ່ກິນນະ ຂາຍມັນນັ້ນເທົ່າໃດ ໄດ້ 8 ລ້ານ 8 ລ້ານ 8 ລ້ານ 1 ແສນ ກໍກິນແລ້ວ 2 ລ້ານ ແລ້ວກໍຄ່າລົດອີກເທົ່າໃດບໍ ຄ່າລົດສາມຄັນກໍ 9 ແສນ. ຄັນລະ 3 ແສນ. ໂດຍ ແບບລົດນ້ອຍເນາະ ຕົ້ນ ເຂົາໄລ່ຕົ້ນໜຶ່ງຕໍ່ແສນໜຶ່ງ ເຂົາໄລ່ ຕົ້ນລະແສນ. ໂດຍ ລົດຄັນລະຕົ້ນທີ່ ໂດຍ ມັນແກ່ນີ້ເນາະ. ບາງເທື່ອກໍແບບເຂົາ ແບບສ່ຳໃດກໍສີ່ຕົ້ນ ຫຼືວ່າສີ່ຕົ້ນຫ້າ ເຂົາໄລ່ ເຂົາຢາກເອົາແຕ່ 3 ແສນ ແບບຄົນບ້ານດຽວເອງ ຄັນເຂົາຊ່ອຍກັນ. ປົກກະຕິເຂົາຈຶ່ງເອົາ 5 ແສນຂຶ້ນໄປໂລດ. ຄັນລົດບ້ານອື່ນບໍ່ນ້ອງ? ໂດຍ ອັນນີ້ຄົນບ້ານດຽວກັນເດ້ ເຂົາຈຶ່ງຊ່ອຍກັນ ຊ່ອຍເຫຼືອກັນໄປ ພໍໄດ້ຊ່ອຍ. ຄັນຊ່ອຍບໍ່ໄດ້ເຂົາກໍຍອມຄືກັນ ເຂົາວ່າ ແບບຄົນບ້ານດຽວກັນ. ແລະຍາມມື້ເຊົ້າກໍກິນເຂົ້າກິນນ້ຳ ກິນກາເຟ ກໍໄປເຮັດວຽກເຮັດງານເນາະ. ໂດຍ ຍາມມື້ເຊົ້າໄປແຕ່ຈັກໂມງກ່ອນ? ມື້ເຊົ້ານີ້? ແມ່ນແຫຼະ ໄປແຕ່ 5 ໂມງຂ້ອຍ ໄປແຕ່ຕີ 5 ພຸ້ນ. ໂດຍ ແບບກົ້ນເລີຍ ກົ້ນນະ ທັງຄືນນີ້ ເວົ້າໜັກອີ່ຫຼີ. ປົກກະຕິຫັ້ນເຂົາຕ້ອງກົ້ນກ່ອນແຫຼະ ມື້ອື່ນຈຶ່ງຈະຂຶ້ນ. ອັນນີ້ທັງກົ້ນທັງເອົາຂຶ້ນເລີຍ. ໂດຍ ມື້ດຽວເລີຍ. ມື້ດຽວແລ້ວເລີຍ. ແບບຄົນຫຼາຍເດ້ເຫັນ. ໂດຍ ຮອດປະມານໄດ້ແຫຼະ ປະມານ 60 ໂອ້ ຄົນ 60 50 50 ຄົນພີ່ນ້ອງເນາະ. ໂດຍ ສວນໃຫຍ່ບໍ່? ບໍ່ໃຫຍ່ປານໃດ. ບໍ່ໄດ້ໃຫຍ່ປານໃດ ເຫັນ ສາມໂຕນບໍ່? ໂດຍ ແປດໂຕນ. ແປດໂຕນໝົດນັ້ນ. ແປດໂຕນ ມັນແປດໂຕນ ມັນດິບເດ້ພີ່ນ້ອງ ບໍ່ແມ່ນມັນຕາກແຫ້ງ. ແບບມັນໝົດຕາຍ ເຫັນມັນເນົ່າໝົດ ສວນນັ້ນກວ້າງລະ. ມັນນ້ຳຖ້ວມກີ້ນີ້ເນາະ. ໂດຍ ໄດ້ແຫຼະ ສ່ຳສວນຂ້ອຍນະ. ໂອ້ ສວນເຈົ້ານີ້ຊິໄດ້ຈັກໂຕນນີ້ເນາະ? ຈັກແລ້ວ 10 ໂຕນບໍ່ຮອດບໍ່? ບໍ່ຮອດ ຂາຍປີກາຍນີ້ກໍຍັງເກົ້າໂຕນປາຍ. ອ່ານ ປີນີ້ໄດ້ເກົ້າໂຕນປີນີ້. ຈັກຊິໄດ້ຫຼືບໍ່ ມັນ 10 ໂຕນກໍ ປົກກະຕິນີ້ນະ ເຂົາຂາຍປີນີ້ແຕ່ບິດເຮັດນັ້ນມັນຈະໄດ້ຫຼາຍ ບັດນັ້ນມັນລົດລົງ ແປດໂຕນອີກນັ້ນ. ມັນລົດລົງແຕ່ລະປີ. ປົກກະຕິຄັນວາສະໜາໂຕຢາກໄດ້ມັນຂຶ້ນໃຫ້ 11 ໂຕນເທົ່ານັ້ນ. ວາສະໜາຄັນມັນມີກໍ 11 ໂຕນເນາະ. ໂດຍ ຄັນບໍ່ມີຄືເວົ້າອັນແລ້ວ ກິນກໍຫ້າໂຕນ ຫົກໂຕນເທົ່ານັ້ນ. ເຄີຍໄດ້ຫຼາຍສຸດນີ້ເກົ້າໂຕນປາຍບໍ່ນ້ອງສົນ? ໂດຍ ຄັນໝູ່ສ່ວນຫຼາຍ ໝູ່ໄດ້ຫຼາຍ ຮອດ 20 ໂຕນ. ເອົາເລີຍ ນ້ຳຄືຫຼາຍເທີຍ. ໂອ້ຍ ບໍ່ໄດ້ຫຼາຍພໍດີແລ້ວ ຄືແບບໝູ່ສ່ວນຫຼາຍເຫັນ ເຮົາແບບສ່ວນໜ້ອຍດຽວກໍໄດ້ສ່ຳນັ້ນແລ້ວ. ໝູ່ຮອດ 10 20 ໂຕນພຸ້ນແລ້ວ ເຮົາໄດ້ສ່ຳນັ້ນກໍພໍແຮງຈົນຢາກຕາຍ ຜູ້ດຽວເຮັດ ແຕ່ກໍບໍ່ເປັນຫຍັງເນາະ ຖືວ່າອາຊີບ. ມັນກໍພໍໄດ້ຊື້ຢູ່ຊື້ກິນຢູ່ເດ້. ແບບອາຊີບຢູ່ທີ່ເຮົາເດ້ ແບບນັ້ນ ເອົາແຮງກັນ ຄືເຮົາຜູ້ດຽວນີ້ແຮງໄດ້ຂະໝັງກວ່າໝູ່ແຫຼະ ແຕ່ໝູ່ບໍ່ໄດ້ເຮັດໃຫ້ຂະໝັງເລີຍ. ເຂົາເວົ້າວ່າໂຕເປັນແບບວ່າຖືວ່າໂຕໄປເອົາແຮງໝູ່ກໍແລ້ວ. ເຮົາຜູ້ດຽວນີ້ແຮງແຕ່ຂະໝັງແຫຼະ ສວນຮອດສວນໜຶ່ງພຸ້ນ ຄັນເຈົ້າບໍ່ໄດ້ໄປເອົາກໍ ທາງບ້ານເພິ່ນຊິເອົາແຮງກັນພີ່ນ້ອງເນາະ. ໂດຍ ບໍ່ໄດ້ຈ້າງ ບໍ່ໄດ້ຫຍັງ. ເອົ້າ ໄປບາດນີ້ມີແຕ່ເຮົາອອກໄປຫານັ່ງພຸ້ນແຫຼະ ນັ່ງໂອ້ລົມກັນຢູ່ນອກພຸ້ນແຫຼະບາດນີ້ເນາະ. ໂດຍ ໄປໆ ເອົາ ບົວລະບັດປັດຊຽວນ້ອງເອີຍເນາະ. ໂດຍ ຊິເກົ່າໄປໜ້າ ຊິໃໝ່ໄປໜ້າກັບລົດເຮົາ. ເຖິງຊິຂີ້ຮ້າຍສ່ຳໃດ ມັນກໍຄູ່ໃຈເຮົາ. ຢູ່ໄດ້ກໍຍ້ອນຄັນນີ້ແຫຼະນ້ອງສອນ. ໂດຍ ຄັນບໍ່ມີມັນກໍເຮົາກໍຢູ່ບໍ່ໄດ້ຄືກັນ. ແຕ່ກີ້ພາຂຶ້ນພູບໍ່ໃຫ້ເວົ້າແລ້ວນີ້. ໂດຍ ດຽວນີ້ຍັງບໍ່ໄດ້ຂຶ້ນຢູ່ພີ່ນ້ອງເນາະ ຢາກໄປຢູ່. ເບິ່ງທາງລື່ນເລີຍ ເຂົ້າຢູ່ໃນ. ຈະໄປແປງ ຈະຊິແປງຫຍັງມັນນະນີ້? ຮະ ລູກສູບມັນ. ລູກສູບ. ອໍ ປ່ຽນສູບປ່ຽນແຫວນໃໝ່ແມ່ນແລ້ວ ລົດມັນຫຼວມເລີຍ. ແຫວນມັນ ໝູ່ເຮົາບອກແລ້ວ. ແຫວນມັນ ແຫວນຫຼວມແລ້ວລົດນັ້ນ. ແຫວນລູກສູບນະ. ເອົາ ປ່ຽນເອົາເລີຍ. ໂດຍ. ເນາະ ຄ່ອຍໃຊ້ຄ່ອຍຊອຍເງິນກໍໄດ້. ໂດຍ. ໃຊ້ໃຫ້ມັນເກີດປະໂຫຍດຫຼາຍທີ່ສຸດເນາະ. ໂດຍ. ໃຊ້ໄປໃນທາງທີ່ຜິດມັນກໍຜິດ. ໂດຍ. ໃຊ້ໄປໃນທາງທີ່ມັນເປັນປະໂຫຍດມັນກໍງອກເງີຍໄປເມື່ອໜ້າ. ໂດຍ. ເຮົາຈຶ່ງໄດ້ໃຊ້ຕະຫຼອດ. ແມ່ນແຫຼະ. ເຮົາແບບ ເຮົາ ຄືເຈົ້າໄປແປງລົດ. ເຮົາໄດ້ໄປຂາຍກ້ວຍແລ້ວກໍ ເຈົ້າໄດ້ໄປແກ່ກ້ວຍຮັບຈ້າງກໍໄດ້. ບໍ່ໄດ້ກິນແຕ່ເຫິງເລີຍກາເຟນີ້. ຂ້ອຍບໍ່ໄດ້ກິນເລີຍ ແຕ່ເຈົ້າຊື້ມາ. ມີແຕ່ທາງທຸພໍ່ບໍ່ກິນ? ໂດຍ ພໍ່ຂ້ອຍກິນ ເຫັນລາວແກະຊອງໜຶ່ງ. ລົດລາວນີ້ລຸ້ນແບບບໍ່ຕ້ອງໃຊ້ຄ່າຄ້ຳນະພີ່ນ້ອງເນາະ. ລົດແຕ່ງ. ຄ້ຳໄວ້ ແຕ່ວ່າຄ້ຳໄວ້ຄືງົວຄືໝໍໂລດນະນີ້. ໂດຍ. ຄ້ຳໃຫ້ມັນແໜ້ນໜາ ຢ້ານມັນລົ້ມທັບເດັກນ້ອຍ. ຢ້ານມັນລົ້ມທັບເດັກນ້ອຍ. ໂດຍ. ຊິກິນຫຍັງກັບເຂົ້າມື້ແລງນີ້? ຈັກຊິກິນຫຍັງ ຍັງບໍ່ມີແນວຄິດເລີຍ ເມື່ອຍ ຫາກໍເມື່ອຍ ແຕ່ເຮັດວຽກ. ລາວຊື້ມາໄກ່ ຍັງກິນຢູ່ພຸ້ນ. ກິນເຂົ້າຢູ່ພຸ້ນບໍ່? ໂດຍ ກິນເຂົ້າຢູ່ພຸ້ນ ແລ້ວກໍຊື້ຫຍັງຫຍັງ ລາວຊື້ໃຫ້ກິນ. ລະເຈືອງຢູ່ເຮືອນບໍ່ໄດ້ເນາະ? ຈັກແຫຼະ ຂ້ອຍຍັງບໍ່ຮູ້ ຂ້ອຍຫາກໍເມືອເມື່ອກີ້ນີ້. ຍັງບໍ່ໄດ້ເຂົ້າຫາເຈືອງຊ້ຳເນາະ. ໂດຍ. ເປັນແນວໃດເດ້ ດິນດອນຕອນຫຍ້າເພິ່ນເນາະ. ເມື່ອຍແລ້ວກໍຫາຍໃຈຈົນຕີບຈົນຕັນ ນ້ອງສອນກໍໄດ້ເນາະ. ໂດຍ. ກິນເຂົ້າ ເມື່ອຍເລີຍ ໄດ້ກິນເຂົ້າຫຼືບໍ່ມື້ນີ້? ກິນຢູ່ ກິນແຕ່ບໍ່ຫຼາຍ. ເອົາ ໄປຊັ້ນ. ໂດຍ. ເນາະ ໄປ ເຈົ້າກໍໄປຫາອາບນ້ຳເດີ. ໂດຍ. ພັກພົງພັກຜ່ອນກ່ອນມື້ນີ້ເນາະ. ໂດຍ. ອ້າຍກໍບໍ່ລົບກວນເຈົ້າແລ້ວແຫຼະບັດນີ້ເນາະ. ໂດຍ. ອາກາດດີເນາະ ຈັກໜ້ອຍຄ່ຳຈັກໜ້ອຍນີ້ອາບນ້ຳບໍ່ໄດ້ເດ້ນີ້. ໂດຍ ສະບາຍດີເດີ. ໂດຍເນາະ ຝາກຫຍັງ ຝາກຫຍັງ? ຝາກກົດໄລກົດຊັບສະໄຄຣບ໌ແດ່ເດີ ຢູ່ທີ່ຊ່ອງບ່າວເຂີຍຫຼ້າເດີ FC ທຸກຄົນ. ໂດຍ ໂດຍເນາະ ກົດໄລກົດຊັບສະໄຄຣບ໌ແລ້ວວ່າເນາະ. ໂດຍ. ບໍ່ໄດ້ຍິນໄດ້ເຫິງ. ເອົ້າ ສຳລັບຄລິບນີ້ທາງບ່າວເຜິ້ງກັບນ້ອງສອນກໍຂໍໂຕລ່ຳລາແລ້ວພີ່ນ້ອງເນາະ. ໂດຍ. ພົບກັນຄລິບໜ້າເດີພີ່ນ້ອງເດີເນາະ ຜິດພາດປະການໃດກໍກາບຂໍໂທດຂໍອະໄພເນາະ. ເອົ້າ ສຳລັບຄລິບນີ້ລາແລ້ວ ສະບາຍດີເຈົ້າ. ໄປ ພົບພໍ້ກັນພີ່ນ້ອງເນາະ ຄລິບໜ້າ ຢູ່ດີມີແຮງເບິດສູ່ຜູ້ສູ່ຄົນ.